ຢູທູບກໍເປັນອີກຊ່ອງທາງໜຶ່ງໃນການສ້າງລາຍໄດ້ໃນປັດຈຸບັນ. ໃນປັດຈຸບັນນີ້ ປະເທດລາວເຮົາມີຫຼາຍໆຄົນທີ່ສາມາດສ້າງລາຍໄດ້ໄດ້ຈາກຢູທູບ ເປັນຈຳນວນຫຼວງຫຼາຍເປັນກອບເປັນກຳ ແລະ ເຮັດໃຫ້ຫຼາຍໆຄົນໃນບົນໂຊຊຽວ ໃນສັງຄົມລາວເຮົາ ຢາກສົນໃຈແຮ່ຕື່ມ ຢາກສົນໃຈຮຽນຮູ້ກ່ຽວກັບຢູທູບຢ່າງຫຼວງຫຼາຍ. ໃນປັດຈຸບັນນີ້ ທາງຢູທູບກໍໄດ້ເປີດໃຫ້ປະເທດລາວເຮົາສາມາດສ້າງຊ່ອງຢູທູບໄດ້ ສາມາດເປີດສ້າງລາຍໄດ້ໄດ້ ກໍຄືຢູທູບຊອດ ແລະ ກໍຢູທູບສະຕູດິໂອ ສາມາດສ້າງລາຍໄດ້ໄດ້ເປັນຈຳນວນຫຼາຍໆ ເປັນກອບເປັນກຳໄດ້. ໃນປັດຈຸບັນນີ້ ສັງຄົມລາວເຮົາບາງຄົນທີ່ບໍ່ທັນຮູ້ ບໍ່ທັນໄດ້ເຂົ້າໃຈເລິກເຊິ່ງກ່ຽວກັບການສ້າງລາຍໄດ້ຢູທູບ ທີ່ມີຂໍ້ຫຍຸ້ງຍາກຫຍັງແດ່ ມີຂໍ້ຈຳກັດຫຍັງແດ່ ມີກົດຂອງຊຸມຊົນຫຍັງແດ່ ທີ່ຫຼາຍຄົນບໍ່ທັນຮູ້ ແລະ ບໍ່ທັນເຂົ້າໃຈ ແລະ ບາງຄົນກໍຫຼົງເຊື່ອໃນການສ້າງຢູທູບຂອງຄົນອື່ນ ກໍຄືການຮຽນຄອດຂອງຄົນອື່ນ ໂດຍການຊື້ຊ່ອງຢູທູບຈາກຄົນອື່ນເປັນຈຳນວນຫຼວງຫຼາຍ ແລະ ການຊື້ຊ່ອງທີ່ມີລາຄາແພງ. ໂດຍມື້ນີ້ເຮົາຈະມານຳສະເໜີວິທີການສ້າງຊ່ອງຢູທູບ ກໍຄືກົດເກນຂອງຢູທູບກ່ອນຈະໄດ້ເງິນ. ໃນກົດເກນໃນການສ້າງ ສ້າງແລ້ວເຮົາໄດ້ເງິນ ຕ້ອງມີກົດເກນຂອງຢູທູບຫຍັງແດ່ ທີ່ເຮົາສາມາດຂ້າມຜ່ານມັນໄດ້ ມີຂໍ້ຫຍຸ້ງຍາກຫຍັງແດ່ທີ່ເຮົາຢາກຮູ້. ໜຶ່ງ ກົດເກນຂອງຢູທູບກໍຕ້ອງມີຜູ້ຕິດຕາມ 1000 ຄົນເປັນຕົ້ນໄປ. ສົມມຸດວ່າເຮົາສ້າງຊ່ອງຢູທູບແລ້ວ ກໍຕ້ອງມີຜູ້ຕິດຕາມ 1000 ຄົນ. ສອງ ກໍຕ້ອງມີຜູ້ຊົມໃນວິດີໂອເຮົາ 4000 ຊົ່ວໂມງ. ເຮົາສ້າງຊ່ອງຢູທູບແລ້ວ ປະມານ 1 ປີ ຫຼືວ່າ 2 ປີກໍແລ້ວແຕ່ 2-3 ເດືອນກໍແລ້ວແຕ່. ຖ້າຫາກວ່າເຮົາເຮັດໄດ້ໃຫ້ມີຄົນສົນໃຈ ເຮັດໃຫ້ມີຄົນເບິ່ງເຮົາ ມີຄົນກົດຕິດຕາມ 1000 ຄົນເປັນຕົ້ນໄປ ແລ້ວເຮັດໃຫ້ມີຄົນເບິ່ງຄລິບໃນວິດີໂອທັງໝົດທີ່ເຮົາລົງນັ້ນ 4000 ຊົ່ວໂມງເປັນຕົ້ນໄປ ແມ່ນເຮັດໃຫ້ເຮົາສາມາດສ້າງກົດຢູທູບໄດ້ ຫຼືວ່າເຮົາສາມາດຜ່ານກົດຂອງຢູທູບທີ່ກຳນົດໄວ້ໄດ້ ພີ່ນ້ອງເນາະ. ການສ້າງຢູທູບກໍບໍ່ໄດ້ຫຍຸ້ງຍາກປານໃດ ສຳລັບຜູ້ໃດມີປະສົບການ. ຂໍ້ທີສອງ ເນື້ອຫາຂອງຢູທູບ. ເນື້ອຫາຂອງຊ່ອງຕ້ອງຖືກກົດຂອງຊຸມຊົນ. ການສ້າງເນື້ອຫາກໍຄືບໍ່ຂ້າຟັນລັນແທງ ບໍ່ແມ່ນການທຳລາຍທາງເຊື້ອຊາດສາສະໜາ, ບໍ່ແມ່ນການຫຼິ້ນການພະນັນໃດໆ. ຕ້ອງເຮັດໃຫ້ການເນື້ອຫາຂອງຊ່ອງຢູທູບຕ້ອງເປັນເນື້ອຫາທີ່ຊັດເຈນ, ເນື້ອຫາທີ່ຖືກຕ້ອງ, ເປັນເນື້ອຫາທີ່ໃຫ້ຄວາມຮູ້ໃຫ້ແກ່ຄົນອື່ນ. ບໍ່ໃຫ້ເນື້ອຫາທີ່ຮຸນແຮງເກີນໄປ. ການເນື້ອຫາເປັນເນື້ອຫາທີ່ດີເນາະ, ແລ້ວແຕ່ເນື້ອຫາທີ່ຈະສ້າງທີ່ມີດີຕໍ່ຄົນເຮົາ. ອັນດັບທີສາມ ຂໍ້ທີສາມ ຄືຕ້ອງສະໝັກແອັດເຊັນໃຫ້ຜ່ານ. ຫຼັງຈາກເຮົາເຮັດຊ່ອງຢູທູບແລ້ວ ຕັ້ງລຽບຮ້ອຍແລ້ວ ຜ່ານກົດລຽບຮ້ອຍ ເຮົາຕ້ອງສະໝັກແອັດເຊັນ. ສະໝັກແອັດເຊັນນີ້ຕ້ອງສະໝັກແອັດເຊັນໃຫ້ຖືກຕ້ອງ ສະໝັກໃຫ້ຜ່ານ. ຖ້າວ່າຜິດຊື່ນາມສະກຸນ ຫຼືວ່າຜິດບ່ອນໃດບ່ອນໜຶ່ງ ເຮັດໃຫ້ເຮົາບໍ່ສາມາດສະໝັກແອັດເຊັນໄດ້ ຜິດໄດ້ ຫຼືວ່າທີ່ຢູ່. ຄືຂ້າພະເຈົ້າເຄີຍສ້າງຊ່ອງຢູທູບມາຫຼາຍຊ່ອງ ກະຕັ້ງຊ່ອງຢູ່ປະເທດຫວຽດນາມ ແລ້ວມາສ້າງຊ່ອງຢູ່ປະເທດຫວຽດນາມເລີຍ ສະໝັກເປັນແອັດເຊັນຫວຽດນາມ. ຫຼັງຮອດປັດຈຸບັນນີ້ມາຢູ່ປະເທດລາວ ເຮັດໃຫ້ຂ້າພະເຈົ້າບໍ່ສາມາດຮັບເງິນໄດ້ ຈຳເປັນຕ້ອງເລີ່ມສ້າງໃໝ່ ແລະກະສະໝັກເປັນແອັດເຊັນລາວໄດ້. ເພາະວ່າຜູ້ໃດທີ່ຄິດຢູ່ນອກປະເທດ ຫຼືວ່າຕ່າງປະເທດ ກ່ອນຈະສ້າງແອັດເຊັນຮັບເງິນນັ້ນ ກໍຕ້ອງໃຫ້ເຮັດຖືກຕ້ອງ, ຕ້ອງໃຫ້ຄິດໄຕ່ຕອງຢ່າງດີໆ. ອັນດັບທີສີ່ ຕ້ອງໄດ້ຮັບປິນ ເພື່ອກອກຂໍ້ມູນບັນຊີຮັບເງິນ. ກ່ອນຈະໄດ້ຮັບເງິນຢູທູບແລ້ວ, ຫຼັງຈາກຜ່ານກົດລຽບຮ້ອຍ, ຫຼັງຈາກເຮັດເງິນໃຫ້ມັນຂຶ້ນແລ້ວ ຮອດ 10 ຫຼຽນແລ້ວ, ເຮົາຕ້ອງໄດ້ຮັບປິນ. ປິນກໍຄືຈົດໝາຍຈາກຢູທູບ, ມັນຊິມີລະຫັດລັບໃນຫັ້ນ ເຮັດໃຫ້ເຮົາສາມາດປ້ອນຂໍ້ມູນ ຄືຂໍ້ມູນບັນຊີທະນາຄານ, ຢືນຢັນຕົວຕົນ ເຊັ່ນ ບັດປະຈຳໂຕ ຫຼື ບັດສະປອດຢ່າງຄັກແນ່ ແລ້ວເຮົາກອກຂໍ້ມູນບັນຊີທະນາຄານ ເຮັດໃຫ້ເຮົາຮັບເງິນໄດ້ຢ່າງຖືກຕ້ອງ ແລະ ຢ່າງງ່າຍດາຍ. ຖ້າເຮົາບໍ່ໄດ້ຮັບປິນແລ້ວ ເຮັດໃຫ້ເຮົາບໍ່ສາມາດຮັບເງິນໄດ້ເດັດຂາດ ເພາະວ່າປິນນັ້ນກໍເປັນຫົວໃຈຫຼັກ ຫຼືວ່າອີກບັນຊີໜຶ່ງທີ່ເຮົາສາມາດຖອນເງິນໄດ້. ຫ້າ ຕ້ອງເຮັດໃຫ້ເງິນເຖິງ 100 ຫຼຽນເປັນຕົ້ນໄປ ກໍຄືເຮົາເຮັດເງິນຮຽບຮ້ອຍ ສ້າງຜ່ານກົດຮຽບຮ້ອຍໝົດທຸກຢ່າງແລ້ວ ຕ້ອງມີເງິນ ຫຼືວ່າຕ້ອງເຮັດໃຫ້ມີເງິນຂຶ້ນໃນຊ່ອງຢູທູບເຮົາ 100 ຫຼຽນເປັນຕົ້ນໄປ. ຖ້າວ່າບໍ່ຮອດ 100 ຫຼຽນ ແມ່ນບໍ່ສາມາດຖອນໄດ້. ຄືພວກຂ້າພະເຈົ້າເຮັດຢູທູບມາຫຼາຍປີ ບາງເດືອນ ຫຼືວ່າ 2-3 ເດືອນຈຶ່ງຮອດ 100 ຫຼຽນ ກະ 2-3 ເດືອນຈຶ່ງສາມາດຖອນເງິນໄດ້ ຈຶ່ງມີເງິນໃຊ້ໄດ້. ແຕ່ວ່າບາງຄົນເຮັດຮອດເດືອນໜຶ່ງ ເຮັດໄດ້ 100 ຫຼຽນ ຫຼືວ່າ 1000 ຫຼຽນ ກໍສາມາດໄດ້ 100 ຫຼຽນ 1000 ຫຼຽນ. ຄັນວ່າຮອດເດືອນໜຶ່ງບໍ່ສາມາດຮັບເງິນ ບໍ່ສາມາດເຮັດເງິນຮອດ 100 ຫຼຽນ ແມ່ນບໍ່ສາມາດຮັບເງິນໄດ້. 1 ປີກໍເຊັ່ນກັນ 1 ປີກໍບໍ່ຮອດ 100 ຫຼຽນ ແມ່ນບໍ່ສາມາດຮັບເງິນໄດ້ເນາະ. ເອົາ ຂໍຂອບໃຈທ່ານຜູ້ຊົມທີ່ຮັບຊົມ ມີຜິດພາດປະການໃດກໍຂໍອະໄພເນາະ ຂໍຂອບໃຈ.